ບາຍດີທຸກທ່ານເນາະ. ໂອ້ ມື້ນີ້ຢູ່ນະຄອນຫຼວງວຽງຈັນເຮົາ ທ້ອງຟ້າອາກາດນີ້ບົດເນາະ ບົດຝົນເລີຍນີ້ ພາຍຸບໍ່ ຫຼືຈັ່ງໃດເນາະ. ອໍ ດຽວພາເບິ່ງການສັນຈອນອັບເດດທ້ອງຟ້າອາກາດຢູ່ນະຄອນຫຼວງວຽງຈັນເຮົາ. ຟ້າຄຶ້ມຝົນ ບົດຝົນເນາະ. ເຮົາອອກຈາກສະໜາມບິນສາກົນວັດໄຕໄປ ພາເບິ່ງການສັນຈອນຢູ່ຖະໜົນສຸພານຸວົງ ຕໍ່ໃສ່ຖະໜົນອາຊຽນເຕ 2 ເລີຍ. ໂອ້ ຕຶກອາຄານໂຕນີ້ກໍແລ້ວຫຼາຍແລ້ວເດ້ນີ້. ສຳລັບເພິ່ນເປັນຫ້ອງການຕຳຫຼວດບໍ່ໂຕນີ້ ສາມສີ່ຊັ້ນ. ໂອ້ ທ້ອງຟ້າຄຶ້ມຝົນ. ໂອ້ ຈາກນີ້ໄປສະໜາມບິນໄປ. ໂອ້ ຫຼັກອັນນີ້ເພິ່ນຍັງບໍ່ໄດ້ເອົາມາໃສ່ເນາະ. ລົດຕຳມື້ນັ້ນຍັງເປັນແບບນີ້ຢູ່ເດ້ ຫັກເປັນອັນນີ້ເບິດເລີຍ. ເສົາທຸງອາຊຽນຢູ່ນີ້. ເຮົາອອກຈາກສະໜາມບິນໄປ ເຮົາບໍ່ໄດ້ໃສ່ໄມທຸກຄົນເນາະ ໄດ້ເວົ້າແຮງໆເອົາເລີຍ. ເວົ້າແຕ່ຄ່ອຍ ເວົ້າແຮງກໍຍັງຄ່ອຍຢູ່. ໂອ້ ມາ ຟ້າຄຶ້ມຝົນແບບນີ້ ຝົນມັນຊິຕົກແລ້ວນີ້ ຕົກໃສ່ບຸນທາດຫຼວງບໍ່ເນາະ. ເບິ່ງວ່າມື້ແລງນີ້ເຮົາຊິໄດ້ໄປຖ່າຍໃສເນາະ. ຕອນນີ້ 1 ໂມງເດີທຸກຄົນ 1 ໂມງເນາະ. ມື້ນີ້ເປັນວັນທີ 31 ເດືອນ 10 2025. ມື້ອື່ນກໍແມ່ນມື້ເປີດງານບຸນນະມັດສະການພະທາດຫຼວງຢ່າງເປັນທາງການລະ ມື້ອື່ນວັນທີ 1 ເດືອນ 11 ເນາະ. ໂອ້ ທາງນັ້ນລົດຕິດ. ຈະລ້ຽວເຂົ້າໄປຖະໜົນອາຊຽນ. ໂອ້ ທາງນັ້ນລົດຫຼາຍເນາະ. ການສັນຈອນຢູ່ຖະໜົນອາຊຽນ ຖະໜົນອັນນັ້ນ ສຸພານຸວົງ ອາດຈະຕໍ່ໃສ່ຖະໜົນອາຊຽນ. ແວ່ເຂົ້ານີ້ທັນ ທັນບໍ່ທັນກໍຄ່ອຍໄປເນີເພິ່ນຕໍ່ ໄປຕໍ່ເລີຍເນາະ ໄປແລ້ວເຂົ້າເນີ. ລ້ຽວເຂົ້າບ່ອນທາງໜ້າພຸ້ນ ແວ່ເຂົ້າໄປຖະໜົນອາຊຽນ. ໂອ້ ບໍ່ໄດ້ເອົາໄມມາ ສຽງມັນຊິຄ່ອຍ. ອາດຈະລ້ຽວບ່ອນທາງໜ້າ ວັດໄຕນ້ອຍທ່າເຂດນີ້. ຢູ່ເບື້ອງຂວາມືເຮົາກໍຄືຕະຫຼາດໂກໂກ້ຢູ່ບ່ອນນີ້ ຕະຫຼາດຊຸມຊົນນ້ອຍ ມີຫຼາຍຢ່າງຢູ່ດ້ານໃນ ອາຫານການກິນເນາະ. ອາດຈະລ້ຽວນີ້ ເຂົ້າໄປສູ່ຖະໜົນອາຊຽນ ເຂດຊັງຈຽງ ໄປຊື້ກໍເຂົ້າເມືອງພຸ້ນແຫຼະ. ຕຶກອາຄານສູງໆ ຢູ່ທາງໜ້າເຮົາ ເຈົ້າກໍແລ້ວຫຼາຍ. ທັກທາຍຈາກນະຄອນຫຼວງວຽງຈັນ ໃຫ້ບັນດາທ່ານໄດ້ເບິ່ງດິນຟ້າອາກາດ. ລົດເຂົາເຈົ້າອອກມານີ້ບໍ່? ໂອ້ ທ້ອງຟ້າອາກາດ ທາງໜ້ານີ້ກໍມີໂຮງແຮມເຂົາເຈົ້າເຮັດໃໝ່ ຮ້ານປີ້ງໝູນີ້ກໍແຊບຢູ່ເດ້ ມາກິນ ຕຶກໂຮງແຮມອາພາດເມັນນີ້ເອີ້ນວ່າຫຼາຍເດ້ທຸກຄົນ ແຖວນີ້ບ້ານວັດໄຕນ້ອຍທົ່ງ ນີ້ຕຶກອາຄານຢູ່ນີ້ສອງຫຼັງ. ເຮົາຊິໄປອັບເດດບ່ອນຕົວໜຶ່ງ ບ່ອນໃກ້ປ້ຳນ້ຳມັນ ບ່ອນຕະຫຼາດສັງຈຽງ ໃຫ້ທຸກຄົນໄດ້ເບິ່ງອີກ. ຕົວນີ້ກໍແລ້ວປະມານນີ້ນະ ນີ້ຂອງຈີນບໍ່ ຕົວນີ້ກໍໄດ້ ຂອງຄົນຈີນບໍ່ ນັກທຸລະກິດຄົນຈີນນະ. ຮ້ານຂາຍລົດ ເຂດນີ້ເຂດຕະຫຼາດສັງຈຽງແລ້ວເດ້ ເຂດນີ້ ເຂດຄົນຈີນອາໄສໃນວຽງຈັນ ໄຊນາທາວໃນວຽງຈັນລະເຂດນີ້. ຕຶກໂຮງແຮມ ອາພາດເມັນຫຼາຍຢູ່ຂອງເຂດນີ້ ຂຶ້ນໃໝ່ກໍໄດ້ ຕົວເກົ່າກໍຫຼາຍ. ຜູ້ໃດຢາກໄປເມືອງຈີນມານີ້ກໍຄ້າຍຄືກັບເມືອງຈີນເລີຍລະ. ທາງນີ້ກໍມີເຂົ້າໄປໃນພຸ້ນ ໂຮງແຮມ ບ້ານພັກ ແມ່ນຫຍັງຕ່າງໆເນາະ. ສັງຈຽງລະເຂົ້ານີ້ ເຂົ້າບ່ອນລົດເຂົ້າໄປນີ້ ເຂົ້າໄປດ້ານໃນ. ຕົ້ນສວຍ ມື້ຄືນນີ້ຄຶກຄື້ນຄືກັນເນາະ ເຂົ້າໄປທາງໃນນະ. ຢູ່ເຂດທາງໜ້າເຮົານີ້ບໍ່ ບ່ອນໂຮງແຮມຫັ້ນນະ. ເຂດນີ້ສ່ວນຫຼາຍຈະເປັນກິດຈະການຫ້າງຮ້ານຂອງຄົນຈີນໝົດເລີຍ ທີ່ເພິ່ນດຳເນີນຢູ່ນີ້ ຮ້ານອາຫານຕ່າງໆ. ທາງສູງໆ ທາງໜ້າກໍກຳລັງສ້າງໂຮງແຮມ. ນີ້ມັນມີຢູ່ບ່ອນທາງໜ້ານີ້ ດຽວເບິ່ງເຂົາເຈົ້າເຮັດແລ້ວຫຼາຍແລ້ວເດ້ ຕົວນີ້ກໍໄດ້. ນີ້ບ່ອນກອງດິນ ບ່ອນໄປຕົວນີ້ນີ້ ກຳລັງເຮັດສ້າງຕຶກຂຶ້ນມາໃໝ່ຫັ້ນນະ. ເຂົາເຈົ້າເຄຍແບບພື້ນທີ່ ກຳລັງຕໍ່ເສົາກອກເສົາເຂັມຢູ່ນີ້ ຖືວ່າຟ້າສູງ. ໂອ້ ກະຈົກຈີນເອົາມາປົກແມ່ນຂຽວຮົ່ມເລີຍ. ບ່ອນນີ້ສີ່ແຍກວັດໃຈອັນນີ້. ໂອ້ ວັນນີ້ທ້ອງຟ້າຊິແລ້ວລະເນາະ. ສີ່ແຍກວັດໃຈ. ຈອດ ພາກຄິງ ບ່ອນຈອດລົດ. ໂອ້ ຄລິບນີ້ປະມານນີ້ຊະທຸກຄົນ ອັບເດດພາຊົມມາປະມານນີ້ແຫຼະເນາະ. ເອົາ ພົບກັນໃໝ່ທຸກຄົນ ສະບາຍດີ.